ເສຍໄປຫຼາຍ. ແມ່ນລະ. ແຕ່ວ່າສຽງທອງສອງນີ້ກໍໄດ້ຊ່ວງໄປແລ້ວເນາະ ແມ່ນບໍ່? ຊ່ວງໄປແລ້ວ. ເຈົ້າ ສຳລັບ ຖືວ່າຕອນນີ້ເຮົາກໍໄດ້ຜູ້ທີ່ຜ່ານເຂົ້າໄປຢູ່ໃນຮອບທີສາມ ແລະ ກໍທີສີ່. ສຳລັບຮອບທີສາມນັ້ນເນາະ ຫາກວ່າເຮືອໃດທີ່ໄດ້ເສຍກໍຈະໄດ້ຜ່ານເຂົ້າໄປ. ອ້າວ ອອກມາແລ້ວ ອອກມາແລ້ວ ອອກມາແລ້ວທ່ານຜູ້ຊົມ. ສຳລັບຄູ່ນີ້ ຄູ່ນີ້ເປັນການພົບກັນລະຫວ່າງບ້ານຫາດຮຽນ ບ້ານຫາດຮຽນຢູ່ທາງເບື້ອງຊ້າຍ ພົບກັບທາງວັດສຽງທອງ ວັດສຽງທອງຄີລີຢູ່ທາງເບື້ອງຂວາ. ພວກເຮົາມາເບິ່ງກັນໃຫ້ດີ ພະລະກຳລັງຂອງບ້ານຫາດຮຽນນີ້ເຫຼືອເຟືອແນ່ນອນ ເພາະວ່າຈົກເປັນຖືກເຮືອເຢິງ. ສ່ວນວ່າທາງສຽງທອງຈະເຮັດໄດ້ຫຼືເຮັດບໍ່ໄດ້ ພວກເຮົາຕ້ອງມາຕິດຕາມກັນໃຫ້ດີວ່າ ຕອນເຂົ້າໂຄ້ງນີ້ແຫຼະ ຖ້າເຂົ້າໄດ້ດີ ອາດຈະມີ ຫຼືວ່າອາດຈະໜີຄູ່ຕໍ່ສູ້ໄດ້. ພວກເຮົາສັງເກດເຫັນວ່າຕອນນີ້ເລີ່ມເຂົ້າສູ່ທາງໂຄ້ງ ສຽງທອງ ສຽງທອງນີ້ເລີ່ມຕັດເຂົ້າສູ່ທາງໂຄ້ງກັນໄດ້ກ່ອນ. ສ່ວນຫາດຮຽນວ່າຈັ່ງໃດ? ຄັນຖ້າຕັດເຂົ້າສູ່ທາງໂຄ້ງແລ້ວ ຕ້ອງບຶກ ບຶກຢ່າງດຽວ ບຶດເລີຍຕອນນີ້ ບໍ່ຕ້ອງໃສ່ແລ້ວເລກນະ ໂອໂຕລູກດຽວເລີຍ. ມາແລ້ວ ມາແລ້ວ ຕອນນີ້ຫາດຮຽນຢູ່ເບື້ອງຊ້າຍ ວັດສຽງທອງສອງຢູ່ເບື້ອງຂວາ. ເພິ່ນວ່າສຽງທອງສອງນີ້ກໍຈະໃຫ້ເຂົ້າສູ່ໄປຮອບຕໍ່ໄປອີກໃຫ້ໄດ້ ຮອບເລິກໆໃຫ້ໄດ້ ແຕ່ຫາດຮຽນຢູ່ເບື້ອງຊ້າຍ ຫາດຮຽນຢູ່ເບື້ອງຊ້າຍ ຈະນຳທັນຫຼືບໍ່? ວັດສຽງທອງສອງຢູ່ເບື້ອງຂວາ ເພິ່ນວ່າຈະໄປກ່ອນລະເດີ. ເອົາແລ້ວ ໄປໄດ້ໄປໂລດ ໄປໄດ້ໄປໂລດ. ຕອນນີ້ຫາດຮຽນ ນາຍຫົວໃຫ້ສັນຍານແລ້ວ ນາຍຫົວໂຍມເຕັມທີ່ແລ້ວ. ຫາດຮຽນ ຫາດຮຽນ ພະຍາຍາມທີ່ຈະໄລ່ບົດໄລ່ບຽດ ໄລ່ສຽດໄລ່ສີ ພະຍາຍາມທີ່ຈະຕີແຮງ ໄລ່ຈີ້ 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 ໄລ່ຈີ້ກັບທາງວັດສຽງທອງ. ເອົາລະ ມາເບິ່ງກັນວ່າຕອນນີ້ຫາດຮຽນຈະວ່າຈັ່ງໃດ. ຮູ້ສຶກວ່າຕອນນີ້ສຽງທອງເລີ່ມຕີໂຕອອກຫ່າງ ຕີໂຕອອກຫ່າງທາງບ້ານຫາດຮຽນ ແຕ່ບ້ານຫາດຮຽນກໍຍັງບໍ່ຍອມ ອີກຕີໜຶ່ງຄວາມເປັນສຸດທ້າຍ ສີພາຍຫາດຮຽນວ່າຈັ່ງໃດ ຈະຍອມຫຼືບໍ່ຍອມ? ຄ່ອຍແດ່ ບ້ານສຽງທອງເອີຍ ຂ້ອຍໃນນາມຕົວແທນໄອ້ໜຸ່ມໜ້າມົນຄົນບ້ານຫາດຮຽນນີ້ແຫຼະ ຕ້ອງມາປະຊັນພົບພໍ້ກັບເຈົ້າ. ແຕ່ວ່າເຮັດຈັ່ງໃດກໍເຮັດແຫຼະ ບັນຍາກາດແບບນີ້ ໂດຍສະເພາະແມ່ນສຽງດົນຕີພື້ນເມືອງເລີ່ມລັ່ນແລ້ວຕອນນີ້ ເລີ່ມລັ່ນໃຫ້ຄູ່ທັງສອງລຳແລ້ວ. ໂດຍສະເພາະແມ່ນຢູ່ເບື້ອງຂວາ ເສື້ອສີຂາວ ໄມ້ພາຍສີຂາວນີ້ ເປັນວັດສຽງທອງ ວັດສຽງທອງ ນີ້ແຫຼະສີພາຍຂອງວັດສຽງທອງ. ຂ້ອຍແມ່ນໄອ້ໜຸ່ມໜ້າມົນຄົນບ້ານສຽງທອງ ຕ້ອງມາປະຊັນພົບພໍ້ກັບພີ່ນ້ອງບ້ານຫາດຮຽນພວກເຮົາ. ວ່າຈັ່ງໃດຫາດຮຽນ ວ່າຈັ່ງໃດ ໄລ່ເຄິດຫຼືບໍ່ ໄລ່ເຄິດສຽງທອງຫຼືບໍ່? ຕອນນີ້ຂ້ອຍໄປກ່ອນແລ້ວເດີ. ຫາດຮຽນ ຫາດຮຽນພະຍາຍາມຕີແຮງແຊງ ພະຍາຍາມຕີແຮງແຊງ ຈະໄລ່ທາງວັດສຽງທອງໄດ້ຫຼືບໍ່ໄດ້? ເອົາລະ ພະລະກຳລັງຕອນນີ້ອີກ 100 ແມັດສຸດທ້າຍ ຫາດຮຽນ ຫາດຮຽນພະຍາຍາມເຈົ້າ ພະຍາຍາມທີ່ຈະຕີແຮງ ໄລ່ຈີ້ ໄລ່ບີ້ທາງວັດສຽງທອງ ຈະໄດ້ຫຼືບໍ່ໄດ້? ແຕ່ຕອນນີ້ສຽງທອງເຈົ້າແລ້ວ ເຈົ້າແລ້ວ ເຈົ້າແລ້ວ ອີກຕື່ມ 100 ແມັດສຸດທ້າຍ ອີກຕື່ມ 100 ແມັດສຸດທ້າຍ ສຽງທອງ ອີກ 100 ແມັດສຸດທ້າຍ ຕອນນີ້ທາງສຽງທອງກໍກ້າວເຂົ້າສູ່ເສັ້ນໄຊ. ກະຖືວ່າຕອນນີ້ເຂົ້າເສັ້ນໄຊຢູ່ທາງເບື້ອງຂວາ ທີ່ບັນດາທ່ານຜູ້ຊົມໄດ້ເຫັນ ກໍຄືທາງບ້ານຫາດຮຽນຢູ່ເບື້ອງຊ້າຍເນາະ ກໍຄືວັດສຽງທອງຢູ່ເບື້ອງຂວາ ເອົາຊະນະບ້ານຫາດຮຽນຢູ່